ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະສະນາງກະຊິມາຖ່າຍນ້ອງກະແຕເພິ່ນເນາະ ເພາະວ່າສະນາງເຫັນນ້ອງເພິ່ນມາ ພໍ່ແມ່ພີ່ນ້ອງ ສະນາງກະບໍ່ຮູ້ເລື່ອງລາວວ່າມັນເປັນຈັ່ງໃດມາຈັ່ງໃດ ສະນາງກະຊິໄປຖາມນ້ອງກະແຕເພິ່ນເອງ ພໍ່ແມ່ພີ່ນ້ອງ. ສະນາງກະໄດ້ຍິນຂ່າວມາ ເຫັນຫຼາຍຄົນມາຢູ່ ສະນາງກະເລີຍ ເອົ້າ ຖາມ ເຫັນນ້ອງກະແຕ ສະນາງກະຊິມາຖາມມາໄຖ່ເບິ່ງເພິ່ນ ຊິໄປຖ່າຍເພິ່ນວ່າເປັນຈັ່ງໃດມາຈັ່ງໃດ ຊີວິດຄອບຄົວຂອງເພິ່ນ. ສະນາງກະເຫັນເພິ່ນແຕ່ກີ້ກະຄືວ່າບໍ່ເປັນຫຍັງ ສະນາງກະເລີຍບໍ່ຮູ້ຫຍັງ ພໍ່ແມ່ພີ່ນ້ອງ. ໄປຊັ້ນລະກະໄປເບິ່ງໄປຖາມເບິ່ງນ້ອງກະແຕເພິ່ນ ພໍ່ແມ່ພີ່ນ້ອງ. ນີ້ເພິ່ນມາ ສະບາຍດີລະ ເພິ່ນມາຫຼິ້ນນຳສະນາງ ເພິ່ນມາແຕ່ໃນບ້ານບໍ ຫຼືມາໃສ? ມາແຕ່ໃນບ້ານ. ມາແຕ່ໃນບ້ານບໍລະ? ມາແຕ່ເຮືອນປ້າດວງ. ເອີ ມາແຕ່ເຮືອນ. ດຽວຂໍເວົ້າວຽກກ່ອນເດີ. ໂອ້ ສະນາງຊິຖາມນ້ອງເພິ່ນຕໍ່ ເພິ່ນ ສະນາງມາເຫັນກັນ ພໍ່ແມ່ພີ່ນ້ອງ ສະນາງກໍບໍ່ຮູ້ເລື່ອງລາວກັນໄປກັນມາ ເປັນຈັ່ງໃດລະ? ແມ່ກໍໄດ້ຍິນຂ່າວໆ ແບບວ່າມັນເລື່ອງບໍ່ດີນີ້. ແມ່ນ ເລື່ອງບໍ່ດີກະ ເລື່ອງນີ້ເຮົາກໍເວົ້າຈົບກັນແລ້ວເນາະ ກໍບໍ່ຢາກເວົ້າອອກໄປອີກຫັ້ນນະ. ເອີ. ມີກໍເວົ້າແບບເຮົາຢ່າກັນ ແບບຢ່າກັນແບບບໍ່ໄດ້ຜິດບໍ່ໄດ້ຮ້າຍກັນ ຢ່າກັນຍ້ອນຄວາມດີເລີຍເນາະ ແບບວ່າບໍ່ແມ່ນວ່າຖຽງກັນຮ້າຍກັນແລ້ວຈັ່ງຊິຢ່າກັນ. ກໍຄືມື້ນີ້ກໍໄປເມືອເວົ້າກັບເພິ່ນແລ້ວ ກໍຕົກລົງກັນແລ້ວວ່າ ແບບຍັງຮັກແພງກັນເປັນອ້າຍເປັນນ້ອງຄືເກົ່າຫັ້ນນະ. ບໍ່ໃຫ້ຜິດບໍ່ໃຫ້ເລວກັນ ວ່າບໍ່ໃຫ້ຄຽດບໍ່ໃຫ້ຊັງກັນຫັ້ນນະ. ກໍເວົ້າກັບເພິ່ນແລ້ວວ່າບໍ່ໃຫ້ຄຽດບໍ່ໃຫ້ຊັງກັນ ມີຫຍັງກໍໂທມາປຶກສາກັນໄດ້ຄືເກົ່າຫັ້ນນະ. ເມື່ອເວົ້າກັນແລ້ວເນາະມື້ນີ້. ແມ່ນ ເວົ້າກັນແລ້ວແລ້ວ. ບໍ່ ແປວ່າເຮົາເລົ່າກະເຮົາບໍ່ອັນນັ້ນເນາະ ເພາະວ່າແມ່ນາງກະບໍ່ຮູ້ ແຕ່ແມ່ນາງກະເຫັນວ່າຄົນມາຫຼາຍໆຄົນມາຖາມຫາ ແມ່ນາງກະເລີຍບໍ່ຮູ້ວ່າເລື່ອງລາວມັນເປັນຈັ່ງໃດ. ກໍຄືແບບ ຄັນແມ່ນວ່າເຮົາເວົ້າຂຶ້ນມາລາຍການວ່າເຮົາເປັນຄົນຄົວເນາະ ມັນແລ້ວແລ້ວຫັ້ນນະ ກໍເລີຍບໍ່ຢາກເວົ້າຫັ້ນນະ. ໂດຍ ໂດຍ ໂດຍ. ແບບຈັກໜ້ອຍວ່າ ເອີ ແບບຈົບແລ້ວຍັງຄົ້ນຄວ້າມາເວົ້າຢູ່ ຍັງຊ່ອງນັ້ນຊ່ອງນີ້ຢູ່ບໍ່ ບໍ່ເວົ້າແລ້ວ. ນີ້ແບບຈົບກັນຍ້ອນດີທີ່ສຸດເລີຍ ແບບບໍ່ມີວ່າຮ້າຍກັນຜິດກັນ. ແບບເວົ້າກັນດ້ວຍດີເລີຍ. ເວົ້າກັນດ້ວຍດີເລີຍ ປະກັນຍ້ອນດີເລີຍນະ ແບບບໍ່ແມ່ນວ່າເຈົ້າດີເຈົ້າຜິດແນວນີ້ນະ ບໍ່ໃຫ້ເວົ້າແລ້ວ ເພາະວ່າຈົບກັນດ້ວຍແບບບໍ່ມີແບບ ນີ້ກໍເປັນອ້າຍເປັນນ້ອງກັນແບບນີ້. ເຄື່ອງຂອງເດ້ຊັ້ນລະ ປັນກັນ? ເຄື່ອງຂອງກໍປັນກັນແລ້ວ. ປັນກັນແລ້ວ. ແຕ່ຍັງບໍ່ໄດ້ເມືອເອົາຊື່ໆ. ເອີ ເຮືອນຊານເດ້ຊັ້ນ ດິນດອນເດ້ຊັ້ນ? ເຮືອນຊານກໍຍັງບໍ່ໄດ້ວ່າແນວໃດ ປະນັ້ນກ່ອນ ໃຫ້ເພິ່ນຢູ່ໄປກ່ອນ. ຍັງບໍ່ໄດ້ຕົກລົງວ່າປັນກັນເນາະ. ແມ່ນ ຍັງບໍ່ໄດ້ຕົກລົງ. ເອີ ແລ້ວໃຫ້ອັນບ່າວໄຫຼເພິ່ນຢູ່ຫັ້ນ. ແມ່ນ ໃຫ້ຢູ່ນັ້ນກ່ອນ. ເພິ່ນວ່າເພິ່ນຊິຫາເງິນ ແລ້ວເພິ່ນຊິເຮັດບັດ ເພິ່ນຊິໄປໄທຫັ້ນນະ. ກໍເລີຍໃຫ້ເພິ່ນຢູ່ນັ້ນກ່ອນ. ດິນກໍປະຫັ້ນແຫຼະ ຍກຈາກທາງບ່າວຕຽງຜູ້ມາເວົ້າ ມັນຈັ່ງຊິສຸດຫັ້ນນະ. ເພາະວ່າທາງເພິ່ນຊື້ໃຫ້ເດ້. ເພາະວ່າດິນທາງຜູ້ໃຫຍ່ເພິ່ນເນາະ. ແມ່ນ. ແລະນ້ອງນຸ່ງກໍຮຸບມາເບິດເນາະ. ແມ່ນ. ເພາະວ່າແມ່ນາງກໍ ພວກຢູທູບເບີເພິ່ນມາຖາມ ແມ່ນາງກໍບໍ່ຮູ້ເນາະ ແມ່ນາງບໍ່ຮູ້ເລື່ອງລາວຫຍັງເລີຍເດ້. ງົງໄປເບິດແຫຼະ ເຂົາມາຖາມວານນີ້ ເອົ້າ. ເພາະວ່າບໍ່ເຫັນລູກມາ ພໍ່ແມ່ພີ່ນ້ອງ ນ້ອງກະແຕເພິ່ນ ແມ່ນາງກະນັບຖືກັນກະຊ່ຳລູກຜູ້ໜຶ່ງ. ກໍເລີຍຢາກມາຖາມເບິ່ງນຳລູກນຳເຕົ້າວ່າເປັນຈັ່ງໃດມາຈັ່ງໃດ ກັນໄປກັນມາ. ໂດຍ. ກໍຄືນ້ອງເພິ່ນເລົ່າໃຫ້ຟັງເນາະ ກໍບໍ່ຢາກເວົ້າແບບເລື່ອງຜິດກັນແບບມັນແລ້ວແລ້ວ. ແມ່ນ ມັນຈົບແລ້ວຫັ້ນນະ. ເວົ້າກັນແລ້ວລຽບຮ້ອຍ ທາງສອງກຳສອງຝ່າຍເນາະ. ແມ່ນ. ກໍເລີຍແບບບໍ່ຢາກເວົ້າໃຫ້ແບບ ຊ່ຳວ່າ ຄັນແມ່ນວ່າເຮົາເວົ້າຫາກັນ ເຮົາເປັນການຄົ້ນຄວ້າຂຶ້ນມາເວົ້າຫາອີກຫັ້ນນະ. ກໍເລີຍບໍ່ຢາກເວົ້າ ຈົບກໍຄືວ່າຈົບຊ່ຳນັ້ນຫັ້ນນະ. ໂດຍ ແລ້ວກໍນັບຖືກັນເປັນເອື້ອຍເປັນນ້ອງເນາະ. ແມ່ນ ນັບຖືກັນເປັນເອື້ອຍເປັນນ້ອງກັນຄືເກົ່າຫັ້ນນະ. ຄືວ່າເພິ່ນມີວຽກ ແບບ ເອີ ຢາກປຶກສາກໍໂທມາໄດ້ຫັ້ນນະ. ແບບລູກກໍບໍ່ຄຽດຫຍັງ. ທາງເພິ່ນກໍແບບບໍ່ຄຽດຫຍັງບໍ? ບໍ່ຄຽດຫຍັງ. ເອີ ແບບຕົກລົງກັນແບບຊີ້ ແມ່ນ ສອງຄົນລູກ ທັງນ້ອງກະແຕ ແລະກະທັງອັນນ້ອງໄຫຼເພິ່ນເນາະ. ແມ່ນ ຕົກລົງກັນແບບນີ້. ໄປເວົ້າກັນມື້ນີ້ບໍ່ລະ? ແມ່ນ ເວົ້າກັນມື້ນີ້ ຄັນແມ່ນວ່າ ເອີ ເພິ່ນແບບເພິ່ນໂທມາເນາະ ຂ້ອຍມີວຽກ ແບບຢາກປຶກສາເຈົ້າ ແລ້ວກະໂທມາໄດ້ເດ້ ກະຮັບສາຍຕະຫຼອດເລີຍ. ບໍ່ແມ່ນວ່າ ເອີ ເພິ່ນໂທມາແລ້ວຊິວາງສາຍ ວາງສາຍ ບໍ່ເຮັດແນວນັ້ນ. ເອີ ແບບວ່າສະຫຼຸບແລ້ວແບບເຮົາບໍ່ຄຽດບໍ່ຊັງກັນເລີຍເນາະ. ແມ່ນ ບໍ່ຄຽດບໍ່ຊັງກັນ. ແບບຄິດໃສ່ຄວາມດີ ຢູ່ນຳກັນມາກະ ໄດ້ 3-4 ປີແລ້ວ ແມ່ນາງຈຳບໍ່ຜິດ. 4 ປີ 7 ເດືອນ. 4 ປີ 7 ເດືອນ ນັ້ນແຫຼະ ແມ່ນາງວ່າ ຄັນແມ່ນາງຈຳບໍ່ຜິດ ເພາະວ່າແມ່ນາງກໍມາຢູ່ນີ້ກະພ້ອມກັນຫັ້ນ. ແມ່ນ. ນ້ອງຕຸກເດ້ຊັ້ນລະ? ນ້ອງຕຸກເພິ່ນຢູ່ພຸ້ນ. ເພິ່ນຢູ່ພຸ້ນ. ແມ່ນ. ຄືວ່າແມ່ນາງກໍໄດ້ຍິນແວ່ວໆມາອີກ ກະຊິຖາມນຳນ້ອງນຳລູກເລີຍ ພໍ່ແມ່ພີ່ນ້ອງ. ນ້ອງແຕເພິ່ນວ່າ ຂ່າວໆວ່າເພິ່ນກະຂ່າວດີເບາະ? ແມ່ນ. ມີຄອບຄົວແລ້ວ. ແມ່ນ. ແລ້ວແບບນີ້ກະຄືເຮົາເວົ້າຫຼາຍກໍບໍ່ໄດ້ເນາະ ເຮົາຕ້ອງໄປຖາມຈາກປາກເພິ່ນເອງ. ເພາະວ່າເຮົາເປັນເອື້ອຍ ເຮົາກໍເວົ້າໃສ່ນ້ອງຫຼາຍກໍບໍ່ໄດ້. ໂດຍ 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 ຖືວ່າເພິ່ນກໍມີຄອບຄົວແລ້ວກໍຢູ່ພຸ້ນເນາະ. ແມ່ນ ຢູ່ພຸ້ນ. ອັນນ້ອງເມັກ ນ້ອງເມັກມາພີ້ເບິດບໍ່ ນ້ອງຕິກ? ມາຢູ່ເຮືອນປ້າດວງ. ຢູ່ເຮືອນປ້າດວງ ບໍ່ໄດ້ມານອນນີ້ບໍ່ຊະ? ກະວ່າຊິມານອນນີ້ແຫຼະ ເພິ່ນນອນພີ້ມື້ນີ້. ເອີ ແມ່ນາງຂຶ້ນໄປວານນີ້ແຫຼະວ່າມັນຮົ່ວວ່າ. ແມ່ນ ມັນຮົ່ວ. ນ້ອງຕິກວ່າມັນຮົ່ວບ່ອນຫຼົບວ່າ. ແມ່ນ ຮົ່ວບ່ອນຫຼົບ ແມ່ນ ຝົນຕົກກໍນອນບໍ່ໄດ້. ແລ້ວບັດນີ້ລະຊື້ສັງກະສີມາໃສ່ລູກເອີຍ. ມາໃສ່ມານັ້ນ ພໍໄດ້ໃຫ້ນ້ອງໄດ້ນອນ. ແມ່ນ ຢູ່ ຫາເງິນໄດ້ກ່ອນ. ພໍໄດ້ຊື້ສັງກະສີມາໃສ່ປະມານສອງແຜ່ນ. ແມ່ນ. ພໍບໍ່? ໂອ້ ຄັນ ສອງ ສາມແຜ່ນ ສາມເນາະ ປະມານສາມ ສາມປາຍແລ້ວ ເຫຼືອອັນນັ້ນກະ ປະມານສາມແຜ່ນ ເພາະວ່າມັນຮົ່ວ ມັນກໍນອນບໍ່ໄດ້ເນາະ. ແມ່ນ ຮົ່ວກໍນອນບໍ່ໄດ້. ເຈົ້າກໍນອນຢູ່ເຮືອນປ້າດວງບໍ່? ແມ່ນ. ບາງເທື່ອກໍມື້ນີ້ກໍເຮັດມານອນພີ້. ແລະ ສົມມຸດແລ້ວລຽບຮ້ອຍແບບຊີ້ແຫຼະ ລູກຊິໄປທາງໃດບັດນີ້? ຄວາມຄິດຂອງລູກ ຊິໄປເຮັດວຽກເຮັດງານແລ້ວ ໝູ່ໂທມາວ່າໃຫ້ໄປດຳນາຊ່ອຍກ່ອນ. ເອີ ໝູ່ໂທໃຫ້ໄປດຳນາຊ່ອຍ. ແມ່ນ. ແລ້ວຊິໄປເຮັດວຽກນີ້ ຊິໄປເຮັດວຽກທາງໃດຊັ້ນເນາະ? ກະອີ່ພໍ່ວ່າຊິສົ່ງໄປໄທ. ແຕ່ອັນນີ້ກະຍັງບໍ່ຢາກໄປເນາະ ຍັງຢາກຢູ່ບ້ານຢູ່. ເອີ ແບບໃຫ້ມັນເບົາໆກວ່ານີ້ກ່ອນຈັ່ງຊິໄປນະ. ແມ່ນເຮົາໄປຕອນນີ້ກະເນາະ ແບບເຮົາຍັງຄິດຢູ່ຫັ້ນນະ. ແບບວ່າຄັນມີ ສົມມຸດວ່າມີງານແຖວລາວເຮົານີ້ເດຊະ? ຄືແຖວເຊໂນ ແຖວຫຍັງນີ້ໄປ ແຖວວຽງບໍ່ຢາກໄປ. ເອີ ແບບແຖວເຊໂນ ແຖວສະຫວັນນີ້ໄປບໍ່? ໄປ. ສົມມຸດວ່າມີ ສົມມຸດວ່າບາງທີບັດແມ່ນາງລົງເຊໂນ ບາງທີວ່າແບບເຂົາຢາກໄດ້ຄົນແບບໄປຂາຍເຄື່ອງຂາຍຫຍັງຫັ້ນນະ. ແມ່ນ ໄປ. ໄປບໍ່? ໄປ. ສົມມຸດວ່າເງິນເດືອນກໍບໍ່ແພງປານໃດແຫຼະເນາະ ບ້ານເຮົາ. ແມ່ນ ບ້ານເຮົາກໍ ປະມານ ສົມມຸດວ່າ 2 ລ້ານ 3 ລ້ານແບບຊີ້ຫັ້ນນະ. ແມ່ນ ກໍສ່ຳນັ້ນແຫຼະ. ແລ້ວໄປບໍ່ ຄັນສົມມຸດວ່າມີຫະ? ໄປ. ແມ່ນາງເຫັນໃນເຊໂນຢ່າງຮ້ານໄປ ເຂົາປະກາດຫາ ເຂົາຢາກໄດ້ຄົນໄປຂາຍເຄື່ອງ ແບບໃນຮ້ານຄ້າຫັ້ນນະ. ແບບຮ້ານເຝີຮ້ານຫຍັງເດຊະ? ໄປ ຮ້ານເຝີກໍ ໄປບໍ່? ໄປຢູ່ ແບບໄປຂາຍເປັນ ເດັກເສີບບໍ່ແນວນີ້ນະ. ມັກໄປ. ຄັນແມ່ນາງໄປເຊໂນບັດນີ້ ແມ່ນາງຊິຖາມເບິ່ງ ມີຮ້ານເຝີຮ້ານໜຶ່ງ ເພາະວ່າຕອນນັ້ນລາວຕ້ອງການຄົນຢູ່ ແຕ່ແມ່ນາງບໍ່ຮູ້ວ່າເງິນເດືອນເທົ່າໃດ. ໂດຍ. ຄັນວ່າລູກວ່າຊິໄປ ຄັນແມ່ນາງໄດ້ໄປ ແມ່ນາງຊິຖາມໃຫ້ເດີ. ໂດຍ. ໄປຫາເງິນ ພໍໄດ້ເງິນມາຊື້ເຂົ້າຊື້ນ້ຳຊື້ນ້ອງກິນລູກ. ແມ່ນ. ກະ ບັດນີ້ເຈົ້າກະຕັ້ງມົກຕັ້ງໃຈໃໝ່ ເປັນຄົນໃໝ່ບາດນີ້. ແມ່ນ. ເຮັດໄດ້ຊະ ເພາະວ່າເຮົາກະສ້າງຄອບຄົວ ແມ່ກະຄິດວ່າດີໃຈນຳຊຸມເຈົ້າ ເພາະວ່າຢູ່ນຳກັນມາຫຼາຍປີແລ້ວ ແມ່ນາງເຫັນກະໄດ້. ແມ່ນ. ກະດີມົກດີໃຈນຳລູກນຳເຕົ້າ ໃຫ້ບອກໄປຢ້ຽມຢູ່ ແຕ່ມື້ກ່ອນກະໄດ້ ໄປ ລູກບໍ່ເຫັນວ່າໄປທາງໃດ ໄປຫາເອົາອ້ອຍຂຶ້ນລົດໄປອັນນັ້ນ ວ່າເຂົ້າໂຮງງານ. ແມ່ນາງກໍວ່າດີມົກດີໃຈນຳລູກ. ໝູ່ວ່າໂຕກໍມາພີ້ແລ້ວ ໂຕຈັ່ງບໍ່ອຸກໃຈ ເພິ່ນວ່າ. ມາຫາເຕັງກ່ອນ ເພິ່ນວ່າ. ໄປດຳນາຢູ່ໃສຊະເນາະ? ດຳນາຊ່ວຍເຕັງກ່ອນ ແຖວເຊໂນນີ້ແຫຼະ. ເອີ. ກໍພໍຢູ່ວ່າໃຫ້ ຄັນແມ່ນວ່າໄປດ້ວຍ ໄປເອົາເຄື່ອງ ໄປເອົາຫຍັງແລ້ວ ແລ້ວກໍໃຫ້ເພິ່ນໄປສົ່ງຫັ້ນນະ. ເອົ້າ ຊັ້ນລູກກໍຖ້າໄປເອົາເຄື່ອງເອົາຫຍັງມາແລ້ວ ຈັ່ງຊິໄປ. ເອີ ໂທຫາແລ້ວບໍ່ຜົວວ່າ ເພິ່ນໃຫ້ບໍ່ ໄປເອົາຫຍັງແດ່? ໃຫ້ ເວົ້າກັນແລ້ວແລ້ວ. ເອີ. ມັນກໍເຄື່ອງເຮືອນກໍບໍ່ໄດ້ຫຼາຍນະ ມີກະຕູບ ມີແຕ່ຫຍັງຊື່ໆ. ມັນບໍ່ຫຼາຍກໍເອົາມາໃຫ້ນ້ອງໃຫ້ນຸ່ງເຮົາໃຊ້ລູກເອີຍ. ແມ່ນ. ມາເຮົາກໍປັນກັນ ບໍ່ແມ່ນເຮົາຊິເອົາຜູ້ດຽວເນາະ. ແມ່ນ. ໃຫ້ຜົວນຳ ແລ້ວກໍເຮົານຳ ເພາະວ່າເຮົາກໍສ້າງນຳກັນມາກໍຫຼາຍປີແລ້ວ. ແມ່ນ. ຢູ່ນຳກັນກໍຄິດເຫັນຄວາມດີແຫຼະລູກເອີຍ. ເຮົາດີນຳກັນນີ້ ມັນກະຢູ່ໃສເຮົາກະ ມັນບໍ່ຊັງກັນ ມັນດີທີ່ສຸດ. ຖືວ່າເອົາມາຢູ່ນຳພໍ່ຢູ່ພີ້ແລ້ວບາດນີ້ເນາະ. ແມ່ນ ກະດີໃຈແລ້ວ ແມ່ນາງກະເອີ້ນໃສ່ມັນໃກ້ກັນໄຄແນ່ບາດນີ້ຫະ. ມັນຢູ່ໃກ້ກັນແບບຊີ້ ແຕ່ກີ້ແມ່ນາງບັດຢູ່ຜູ້ດຽວ ໂອ້ຍ ຍາກເດ້ວ່າ ມັນກະບໍ່ມ່ວນແຫຼະ ອັນນີ້ໄຄແນ່ ອັນນີ້ຫະ. ຍັງນອນພຸ້ນເນາະນ້ອງຫະ. ແມ່ນ ກິນເຂົ້າແລ້ວມື້ນີ້ຫະລູກ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຢູ່. ເອົ້າ ແມ່ນາງກະເຂົ້າເບິດແລ້ວ ແມ່ນາງຫຸງເຂົ້າແຕ່ເຊົ້າ ແມ່ນາງກິນເຂົ້າຫຸງ. ກິນເຂົ້າ ອອກໄປຫາຊື້ແນວກິນ ຊື້ຂະໜົມກິນ. ເອົາ ກິນຂະໜົມ. ບໍ່ຢາກເຂົ້າ ມັນກິນບໍ່ລົງ. ເອົາ ແນວໃດກະບໍ່ຄິດຫຼາຍແລ້ວລູກເອີຍ ສູ້ໆ ປ່ຽນເປັນຄົນໃໝ່ ຕັ້ງມົກຕັ້ງໃຈບາດນີ້. ຄັນວ່າງານ ຄັນວ່າລູກຢາກໄດ້ກະ ແມ່ນາງລົງໄປ ແມ່ນາງຊິຖາມໃຫ້ ວ່າເງິນເດືອນເທົ່າໃດ ແບບເປັນນັກເສີບ ເສີບເຝີ ຢູ່ໃນຮ້ານ ຢູ່ຂ້າງອັນ ເປັນຮ້ານເຈ້ໄປຈັ່ງແຫຼະ ຢູ່ຂ້າງຄິວລົດເດ້. ມີຮ້ານກະບໍ່ໃຫຍ່ດອກ ຮ້ານລາວກະໄດ້ ກະພໍດີຢູ່ ແລ້ວແມ່ນາງຊິຖາມໃຫ້. ເອົ້າ ຊັ້ນກະຢູ່ດີມີແຮງລູກເອີຍ. ໂດຍ ປ່ຽນຄົນໃໝ່ເດີບາດນີ້. ໂດຍ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະມາເຫັນນ້ອງກະແຕ ສາວນາງກະທັງເອີ້ນນ້ອງ ທັງເອີ້ນລູກ ເພາະວ່ານ້ອງກະແຕກະຊ່ຳລູກສາວນາງຜູ້ໜຶ່ງ ພໍ່ແມ່ພີ່ນ້ອງກະຮັກແພງກັນ ຄົນຢູ່ໃກ້ກັນ. ສາວນາງກະໄດ້ມາຖາມໄຖ່ນ້ອງເພິ່ນ ນ້ອງເພິ່ນກະວ່າມັນແລ້ວແລ້ວ ກະຊິເວົ້າຫຼາຍກະເວົ້າບໍ່ໄດ້ ເພາະວ່າມັນຊິເປັນແບບຮື້ຟື້ນຄວາມເກົ່າ ພໍ່ແມ່ພີ່ນ້ອງ. ນ້ອງເພິ່ນກະເລົ່າໄດ້ແຕ່ຊ່ຳເພິ່ນເລົ່າຊ່ຳນີ້ ເພາະວ່າທຸກສິ່ງທຸກຢ່າງມັນກະເຄຍກັນແລ້ວ ທັງສອງກຳສອງຝ່າຍ ແລະ ທັງນ້ອງໄລ ແລະກະທັງນ້ອງກະແຕ ພໍ່ແມ່ພີ່ນ້ອງ. ແຕ່ສາວນາງບໍ່ໄດ້ໄປຫາອັນນ້ອງໄລຫາກະມາເຫັນນ້ອງກະແຕມື້ນີ້ ສາວນາງກະເລີຍເອີ້ນມາຖາມ ຖາມເບິ່ງ. ສາວນາງກະບໍ່ຮູ້ຈັກຫຍັງ ເພາະວ່າຢູ່ໃກ້ກັນຊື່ໆ ແຕ່ບໍ່ຮູ້ ພໍ່ແມ່ພີ່ນ້ອງ. ສາວນາງກະມາຖາມເລື່ອງລາວກັນໄປກັນມາ ເປັນຈັ່ງໃດມາຈັ່ງໃດ ກະປະມານຊ່ຳນ້ອງເພິ່ນເວົ້າຫັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະບໍ່ຢາກເວົ້າຫຼາຍ ເຂົາໄປເວົ້າກັນແລ້ວລຽບຮ້ອຍ ມີແຕ່ປັນກັນແລ້ວ ແມ່ນຫຍັງກະໄດ້ທຸກສິ່ງທຸກຢ່າງ ເພິ່ນປັນແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນຄລິບນີ້ສາວນາງກະຊິຝາກທາງ FC ທາງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດເນາະ ທີ່ເຂົ້າຮັບຊົມຕິດຕາມຄລິບສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິລາໄວ້ແລ້ວ ກາບສະບາຍດີ.